ສະບາຍດີນັກລົງທຶນໝົດທຸກທ່ານເນາະ, ມື້ນີ້ເຈີກັບໂຄ້ດຊາຍສອນເທຣດທອງ ຫຼືວ່າເທຣດເດີອິດສະຫຼະເນາະທຸກຄົນເນາະ. ດຽວມື້ນີ້ອາຈານຈະມາແນະນຳເນາະ ສຳລັບວິທີການຝາກເງິນເຂົ້າໂບຣກເກີ HF Market ເນາະທຸກຄົນເນາະ. ເນີ້ຍ ອັນນີ້ເຮົາເຂົ້າສູ່ລະບົບຂອງໂບຣກເກີແລ້ວເນາະ, ບັດນີ້ເຮົາຈະຝາກເງິນເຂົ້າໂບຣກເນາະ, ກໍທຸກຄົນກໍສາມາດຄລິກໃສ່ນີ້ໄດ້ເລີຍເນາະ, ຝາກເງິນເນາະ ຫຼືວ່າເຂົ້າທີ່ຕົວ wallet ເຮົາກໍໄດ້ເນາະ. ຝາກເງິນເນາະ, ສຳລັບການຝາກເງິນເນາະ ອາຈານແນະນຳໃຫ້ເຮົາຫັ້ນຝາກເຂົ້າ wallet ເນາະ ຈະດີກວ່າເນາະທຸກຄົນເນາະ, ຈະດີກວ່າເນາະ. ກະເວລາເຮົາຈະເທຣດໂບຣກໃດ ເຮົາກໍໂອນຈາກ wallet ເຂົ້າໄປບັນຊີເທຣດເອົາເນາະ. ສຳລັບຊ່ອງທາງການຝາກຖອນໂບຣກນີ້ເນາະ ກໍຖືວ່າມີຫຼາຍຊ່ອງທາງເນາະ, ແຕ່ວ່າຊ່ອງທາງທີ່ອາຈານຈະໃຊ້ກໍຄືນີ້ເລີຍເນາະທຸກຄົນເນາະ, online banking ເນາະ, online banking ເນາະ. ຕົວນີ້ເຮົາຈະສະແກນ QR code ເນາະ, ກໍຄື QR banking ນັ້ນເນາະ. ເນີ້ຍ ກະໃສ່ຈຳນວນເງິນທີ່ເຮົາຈະຝາກເນາະ. ສຳລັບການຝາກເງິນເຂົ້າໂບຣກນີ້ຂັ້ນຕ່ຳເນາະ, ຂັ້ນຕ່ຳກະປະມານ 5 ໂດລາເນາະທຸກຄົນເນາະ, 5 ໂດລາເນາະ, ກະປະມານແສນປາຍເນາະ, 110,000 ເນາະ. ອັນນີ້ອາຈານຈະຝາກເຂົ້າປະມານ 50 ດອນເນາະ. ໂອເຄ 50 ດອນກໍພໍດີ 1,100,000 ເນາະທຸກຄົນເນາະ, 1,100,000 ກີບເນາະ. ຫຼັງຈາກນັ້ນກໍໃຫ້ເຮົາກົດທີ່ຕົວຝາກເງິນເລີຍເນາະ. ໂອເຄເນາະ, ເນີ້ຍ ເຮົາຈະໃຊ້ທະນາຄານໃດຈ່າຍເນາະ, ຄືອາຈານຈະໃຊ້ BCL One ເນາະ, ເຮົາກໍເພໄປເລີຍເນາະ. ດຽວລໍໜ້ອຍໜຶ່ງເນາະທຸກຄົນເນາະ, ລໍໜ້ອຍໜຶ່ງ. ໂອເຄ QR code ມາແລ້ວເນາະ, ຫຼັງຈາກນັ້ນກໍເຮົາກໍສະແກນ QR code ເນາະ, ສະແກນ QR code ໄປເລີຍ ແລ້ວກໍຝາກເງິນຕາມຈຳນວນເງິນທີ່ເຮົາຝາກຫັ້ນເນາະ, ຄືອາຈານຝາກຢູ່ 1,100,000 ເນາະ ຫຼືວ່າ 50 ດອນຫັ້ນເນາະທຸກຄົນເນາະ. ໂອເຄ ແລ້ວກໍສະແກນໄປເນາະ, ກໍຈ່າຍໄປເນາະ, ຊຳລະໄປ ແລ້ວກໍລໍໃຫ້ເງິນເຂົ້າພອດເຮົາເນາະ. ໂອເຄ ກໍຖືວ່າອາຈານຊຳລະໄປແລ້ວເນາະ, ຊຳລະໄປແລ້ວເນາະ. ໜ້າຕ່າງນີ້ຖາມວ່າເຮົາສາມາດປິດໄດ້ບໍ່ເນາະ, ກະສາມາດປິດໄດ້ຄືກັນເນາະ, ຄັນບໍ່ປິດກະອາດຈະລໍໃຫ້ລະບົບມັນຣີເຟຣຊເນາະທຸກຄົນເນາະ. ເວລາເງິນເຂົ້າປຶບ ລະບົບມັນຈະຣີເຟຣຊໄປໜ້າໂບຣກເກີເຮົາເນາະ, ກໍມີແຕ່ລໍແຕ່ເງິນເຂົ້າຊື່ເນາະ. ດຽວອາຈານຈະລອງລໍເບິ່ງກ່ອນເນາະ, ລອງລໍເບິ່ງກ່ອນ ຈັກປະມານຈັກ 2-3 ນາທີເບິ່ງເນາະທຸກຄົນເນາະ. ໂອເຄ ດຽວນີ້ອາຈານໂອນໄປແລ້ວເນາະ, ເຮົາຝາກໄປແລ້ວເນາະ. ໂອເຄ ຫຼັງຈາກທີ່ເຮົາຝາກສຳເລັດແລ້ວເນາະ, ກໍລໍລະບົບຣີເຟຣຊເນາະ, ເນີ້ຍ ກໍຖືວ່າເປັນທີ່ສຳເລັດຮຽບຮ້ອຍແລ້ວເນາະທຸກຄົນເນາະ. ດຽວເຮົາມາເບິ່ງເງິນໃນ wallet ເຮົາກ່ອນເນາະ ວ່າເຂົ້າແລ້ວບໍ່ເນາະ. ດຽວລໍໜຶ່ງກ່ອນ. ໂອເຄ ກໍຖືວ່າເງິນເຂົ້າ wallet ເຮົາມາແລ້ວເນາະ 51 ຫຼຽນເນາະທຸກຄົນເນາະ. ໂອເຄ ສຳລັບການຝາກຖອນໂບຣກເກີ HF Market ເນາະ ກໍມີປະມານນີ້ເນາະ. ເວລາເຮົາຈະຖອນຊະ ກໍສາມາດຖອນໄດ້ເນາະ, ຖອນໄດ້ເນາະ. ສຳລັບຂັ້ນຕອນຖອນກໍບໍ່ໄດ້ມີຫຍັງເນາະທຸກຄົນເນາະ. ເນີ້ຍ ຄັນເຮົາຈະຖອນເນາະ ກະ bank transfer ເນາະ. ເນີ້ຍ ໂຕນີ້ກະໃຫ້ເຮົາໃສ່ຈຳນວນເງິນທີ່ເຮົາຈະຖອນເນາະ, ເລກບັນຊີການຄ້າເຮົາເນາະ ແລ້ວກະຊື່ເຈົ້າຂອງບັນຊີເຮົາເນາະ ແລ້ວກະເລືອກທະນາຄານເນາະ. ເຮົາຖອນຜ່ານການຄ້າ ແລ້ວນີ້ກໍຢ່າລືມກົດເຊບໄວ້ເນາະ ແລ້ວກໍກົດຖອນໄປເນາະ. ຖອນຂັ້ນຕ່ຳກໍແມ່ນ 5 ຫຼຽນເນາະ. ໂອເຄ ກໍປະມານນັ້ນເລີຍເນາະ. ມື້ນີ້ອາຈານແນະນຳພຽງສ່ຳນີ້ເນາະ ສຳລັບການຝາກຖອນໂບຣກເກີ HF Market ເນາະທຸກຄົນເນາະ. ຂໍຂອບໃຈ.